ສະບາຍດີເດີພີ່ນ້ອງເດີ. ມື້ນີ້ຂ້ອຍກໍມາທີ່ເຮືອນເອື້ອຍພອນວິໄລເນາະ ກໍເລີຍວ່າຂ້ອຍຊິຜ່ານໄປເຮືອນສາວແດງນັ້ນແຫຼະ ກໍເລີຍວ່າແວ່ຖາມເພິ່ນກ່ອນເນາະ ຢູ່ດີມີແຮງຢູ່ບໍ່ເນາະ. ນີ້ເຮືອນສາວເຕີນເນາະ ຢູ່ກັນຈັກຄົນເນາະ. ທີ່ໂທ ສະບາຍດີ ສະບາຍດີ ຈາເພິ່ນເລີຍເດ້. ນັ່ງຫຼິ້ນເນາະ. ບ່າວມິກໄປໃສແລ້ວຊະ? ໄປ ໄປນາແສງ. ເຮັດນາແສງບໍ່? ເພິ່ນຕານາແສງບໍ່? ໄປເອົາຫຍັງ ໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໄປຫາໜໍ່ໄມ້ໜໍ່ມັນເນາະ. ໂດຍ. ແມ່ນແຫຼະ ມື້ນັ້ນສຸເຮົາໄປດອນແດງກະໄດ້ໜ້ອຍໜຶ່ງ ມີຫຼາຍມື້ນັ້ນກະໄດ້. ເຮົາບໍ່ໄດ້ໄປ. ໄປພຸ້ນບໍ່? ຢູ່ດອນແດງພຸ້ນບໍ່? ໂດຍ ນຳດອນແດງ. ເພິ່ນໄປກັບເພິ່ນເລີຍແນ່ນະ? ໄປ ເພິ່ນອະຫຍັງ. ບ່ອນເຂົາໄປເຮັດນາແສງຫັ້ນແຫຼະ. ໂດຍ. ເປັນເລີຍຢູ່ດີມີແຮງຄືເກົ່າ. ໂດຍ. ຄິດວ່າສາວເຕີນຄອດແລ້ວບໍ່ ວ່າໄປຢ້ຽມຢາມເບິ່ງກ່ອນ. ຍັງ. ນີ້ຍັງເດືອນໜຶ່ງນີ້. ຍັງອີກເດືອນໜຶ່ງ. ໂດຍ. ຖືວ່າຄອດເນາະ. ໂດຍ. ບັດນີ້ເຮົາຕອນຕະກີ້ເນາະ ເຮົາໄປກວດໄປເດືອນ 5. ເຮົາບອກແຫຼະ ບອກເພັດເດືອນ 6. ບັດນີ້ເດືອນ 6 ບັດນີ້ເນາະ. ໂດຍ. ເດືອນ 6 ຖືວ່າອອກເລີຍແມ່ນບໍ່? ໂດຍ. ເຂົາກຳນົດເດືອນ 6 ເນາະ. ໂດຍ. ເອົາ ກໍມີແຕ່ລໍຕິດຕາມເບິ່ງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ດີມີແຮງກະດີໃຈແລ້ວນີ້ກະໄດ້. ດົນໆຈະໄດ້ເຂົ້າມາຫາເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍ. ແຕ່ເພິ່ນກະຢູ່ເຮືອນຢູ່ຊານຢູ່ເນາະ ຜົວໄປຫາຢູ່ຫາກິນ. ຊ່ວງນີ້ກໍຄືຫຼຸດຜ່ອນການເຮັດວຽກໜັກເນາະ. ໂດຍ. ເຮັດວຽກໜັກມີຄ່ອຍໄດ້ທຸກຄົນ. ເພາະວ່າຈະໄດ້ແບບຄອດກ່ອນກຳນົດແຕ່ບໍ່ໄດ້ເດ້. ໂດຍ. ເພື່ອຮອດກຳນົດເພິ່ນຍັງໄຄ. ປ້າ ທີ່ໂທ ຂ້ອຍລົງຄລິບໄປມື້ນັ້ນກະສົ່ງຂ່າວໄປຫາທາງບ້ານ ກະມີເຫັນເພິ່ນເລີຍຕອບມາຊ້ຳເດ້ ມິດສະໝ້ອຍເລີຍ. ຫຍັງ? ວ່າອັນສົ່ງຂ່າວເຈົ້າໄປວ່າອັນຄິດຮອດແມ່ຫັ້ນແຫຼະ. ສົ່ງຂ່າວບໍ່? ກະມີເຫັນເພິ່ນເລີຍສົ່ງຂ່າວມາຊ້ຳວ່າ ຄືແມ່ ຄືອັນນັ້ນເພິ່ນເບິ່ງແລ້ວກະມີເພິ່ນເລີຍຕອບມາຊ້ຳ ກະເລີຍວ່າ ເຮົາໄປບອກສາວເຕີນເລີຍຊິ ວ່າຊັ້ນ. ໄປບໍ່? ຄືວ່າແລ້ວຄົນມັນອັນນັ້ນເນາະ ຄົນມັນບາງເທື່ອເຂົາບໍ່ໄດ້ເຂົ້າໄປເນາະ. ໂດຍ. ມັນຢູ່ໃນເດ້. ອັນນີ້ເຮົາແປງໂທລະສັບບໍ່ໄດ້ ບໍ່ໄດ້ເລີຍ. ແປງສອງເທື່ອນີ້ລະບໍ່ໄດ້. ໂອ້ ແປງໂທລະສັບກໍບໍ່ໄດ້ເລີຍ ທາງນີ້ກໍໄດ້. ບໍ່ໄດ້ເລີຍ. ນີ້ ຕາຍຄັກບາດນີ້. ໂດຍ. ແປງໂທລະສັບຂອງເກົ່າບໍ່ໄດ້. ເຮົາຢາກໂທພໍ່ແມ່ດົນແລ້ວ. ຄິດພໍ່ແມ່ ຄິດຮອດເພິ່ນແດ່ເນາະ. ໂດຍ. ຊິໂທຫາເພິ່ນແດ່ ມິຕິແດ່ທຸກຄົນເອີຍ. ໄກພໍ່ໄກແມ່ກໍຄິດຮອດ ຄືວ່າແຫຼະ. ເອົ້າ ເປັນເລີກກໍຢູ່ດີມີແຮງສາວເຕີນ. ເອື້ອຍພອນວິໄລບໍ່ນະ? ໂດຍ. ໂອ້ ເພິ່ນມາແລ້ວເນາະ. ໂດຍ. ອໍ ດຽວໄປຢ້ຽມຢາມເບິ່ງກ່ອນ. ໄປກ່ອນເດີສາວເຕີນເດີ. ໂດຍ. ເດີ ຂອບໃຈຫຼາຍໆ. ໄປທຸກຄົນ ດຽວມື້ໜ້າຊິເຮົາມາແວ່ເພິ່ນມື້. ອັນນີ້ໄກ່ເຈົ້າບໍ່ນີ້? ໄກ່ນີ້. ໄປ ປ້າ ເອື້ອຍພອນວິໄລ ຢູ່ດີມີແຮງຢູ່ບໍ່? ສະບາຍດີຢູ່ເນາະ. ຕິໂທ ສະໝິງເອີຍ ໄມ່ໄດ້ຊື້ຂະໜົມມາຊ້ຳທຸກຄົນເດີ ໄດ້ຊື້ຂະໜົມມາຕ້ອນສະໝິງຊ້ຳ. ໂອ້ ຢູ່ດີ ເຫັນເຈົ້າ ຈະໄປໃສບໍ່ເວົ້າ? ໂອ້ຍ ຢ້ານ ບໍ່ວ່າ ຢ້ານເຈົ້າຊື້ພອນເດີ ກໍມີມາເກີແຫຼະ. ຂໍເຈາະເອົາພອນວິໄລກ່ອນທຸກຄົນ. ຂ້ອຍຖາມ ເປັນໄດ້ຊື້ແລ້ວພອນນະ? ບໍ່ນະ ບໍ່ມີເງິນ. ເອົ້າ ຄືວ່າເຫັນໄດ້ໂທລະສັບໃໝ່ນະ? ແມ່ນນະ ເຕີມໄດ້ຢູ່ບໍ່ເນັດ? ແມ່ນເພິ່ນຫຼິ້ນໄດ້ຢູ່ບໍ່? ເຕີມຫຼິ້ນໄດ້ຢູ່. ໃຊ້ໄດ້ປົກກະຕິແລ້ວ. ໂດຍ. ຊື້ເທົ່າໃດໄດ້ໂທລະສັບເຈົ້າຫະ? ໂອ້ຍ ລາຄາຖືກ ລ້ານປາຍນະ. ແນ່ ລ້ານປາຍ ເລີຍຫຼິ້ນຢາກໄດ້. ຫຼິ້ນກໍບໍ່ໄດ້. ນ້າບ່າວຂ້ອຍກໍລ້ານປາຍ ມືສອງ ເຂົາເຈົ້າມືສອງ. ນ້າບ່າວ ນ້າບ່າວຢູ່ໃສເດ? ນີ້ ນີ້ຢູ່ທາງບ້ານຢູ່ວຽງ. ເພິ່ນກໍຊື້ຄືກັນ. ເພິ່ນອັນ ຊື້ແລ້ວ ໄດ້ ພໍ່ໃຫຍ່ບໍ່ເຫັນຊື້ໃຫ້ ເນາະ. ກໍຊື້ເອງນີ້ແຫຼະ ພໍໄດ້ຕິດຕໍ່ສື່ສານຫາພີ່ຫານ້ອງເນາະ. ລະ ເປັນອັນເລີ ອັນເຈົ້າ ເຮົາໄດ້ຍິນຂ່າວບ່າວນົງເວົ້າວ່າ ອັນເອື້ອຍແດງຜິດກັນກັບຜົວບໍ່? ຜິດກັນກັບຜົວ ຂ້ອຍບໍ່ໃຫ້ເມືອ. ເມືອພີ້ນະ? ເມືອຢູ່ພຸ້ນ ຢູ່ເຮືອນຜົວຫັ້ນ ເວົ້າຊິກ່ອນ ຂ້ອຍເວົ້າແນວນັ້ນ ເອື້ອຍຂ້ອຍແຕ່ໄທຫັ້ນວ່າ ຢ່າພາເມືອເດີນ້ອງ ນ້ອງເດັກ. ລາວພາເມືອ ຢ້ານບໍ່ໄດ້ຜົວ ເສຍດາຍເຮືອນບໍ່ ເຮືອນຢູ່ນີ້ ເອົາລະວ່າເຮືອນໂຕ. ໃຜຊິໄປໃຫ້ຜົວ ຜົວກິນຢາໝາຫັ້ນບໍ່ບາງ. ຂ້ອຍຫາຍແຕ່ມື້ວານນີ້ ຂ້ອຍເມືອໄວ. ເອົ້າ ແລ້ວເມືອມື້ວານນີ້ບໍ່? ເອື້ອຍຂ້ອຍກໍບໍ່ໃຫ້ເມືອເດີ. ເອີ ຮັກເມືອແລ້ວຄົນນັ້ນ. ເອີ ນີ້ລາວກໍມີພັງ ມີພັງພີ່ມີພັງນ້ອງບໍ່ ລາວກໍໄດ້. ບໍ່ໄດ້ພັງ. ອັນແຫຼະຄືວ່າ ພຸ້ນ ຜົມລາວ ເບິ່ງດູຜົມລາວຫັ້ນ. ໂອ້ ຜົວລາວຕີຈົນຊ້ຳໝົດ ຂ້ອຍບໍ່ໃຫ້ເມືອ. ມັນຊ້ຳແລ້ວມັນຫຼຸດເອົານະ. ມັນຫຼຸດເອົາ ຜົວລາວນັ້ນຕີ. ເອີຍ ຂ້ອຍຢ້ານເດ້. ຂ້ອຍຈົນຢ້ານບໍ່ບາງ ຂ້ອຍໄປ. ເອີ ຂ້ອຍເຫັນ ຂ້ອຍມາໄດ້ຍິນເຈົ້າເວົ້າແລ້ວຂ້ອຍຕົກໃຈ ອັນຜົມຫຼົ່ນທີ່ວ່າ ຂ້ອຍຕົກໃຈໝົດ ບັກຫຼາຍໆນະ ຂ້ອຍເມືອເອົາ. ເອີ ລະພາເມືອແນວນັ້ນ ບໍ່ບາງ. ເມືອແນວເລີ ອັນນັ້ນເວົ້າສູ່ຟັງເບິ່ງດູ. ຈັກໄປສັງລາວຫັ້ນ ພໍ່ລາວໄປເອົາຂ້ອຍໃຫ້ວ່າ ໂອ້ ນ້ອງເຈົ້າຜິດກັນຢູ່ເຮືອນລາວຫັ້ນ ໄປບອກຂ້ອຍ. ພໍ່ລາວກະບໍ່ໄດ້ອັນນັ້ນ ບໍ່ໄດ້ເບິ່ງລູກເອງຫັ້ນ. ເອີ ອັນພໍ່ໂພນັ້ນ. ໂດຍ. ເອີ ຂ້ອຍກໍອຸກໃຈ ຂ້ອຍກໍບໍ່ໄດ້ກິນເຂົ້າ ຂ້ອຍວ່າ ສອງມື້ສາມມື້ ເມື່ອຍຄັກໆ ເມື່ອຍນຳນ້ອງຂ້ອຍ ບອກບໍ່ພັກຫັ້ນນະ. ຢ້ານບໍ່ໄດ້ຜົວ ໃຜຊິເອົາໃຫ້ເດັກແນວນັ້ນ ວ່າບໍ່ບາງ ກໍເອົາລະ. ສະແດງວ່າເມີໆແລ້ວ ຜົວລາວກໍມາແລ້ວບໍ່? ຜົວລາວຍັງຮອກ ລາວໄປຫາກະສີ ຜົວລາວ. ເອີ ຜົວລາວລະ ຜົວລາວນະກັບເມືອເຮືອນແມ່ແລ້ວບໍ່ ຫຼືຍັງ? ບໍ່ໄດ້ກັບ ຢູ່ເຮືອນລາວເອງ. ຢູ່ນຳກັນເລີຍ ເມີແລ້ວກໍເມືອຢູ່ນຳກັນອີກ. ໂດຍ. ເອົາ ລາວມີຢ້ານບໍ່ເນາະ? ຂ້ອຍຢ້ານແມ່ ເບິ່ງໃນໂທລະທັດ ມັນ ເອີ ເບິ່ງນີ້ ເຂົາຕັດແຂ້ງຕັດຂານະ ເອີຍ. ລາວກໍຊິມີໂຫດຫ້ຽມປານນັ້ນຕິເນາະ. ຂ້ອຍຢ້ານແນວນັ້ນ ໂອ້ຍ ບໍ່ບາງ ຂ້ອຍ ເອີ ຢ້ານນັ້ນແຫຼະ ທັງຢ້ານກໍໄດ້ເນາະ. ເອົາຊິກ່ອນ ໄປບອກແມ່ລາວຊິກ່ອນ ຊິເວົ້ານີ້. ອັນນີ້ຍັງທັນໄປບອກ ຊື່ມື ຕັກເຕືອນເຂົາກ່ອນເນາະ. ສາມິງ ຊື້ຂະໜົມຫຳ. ອັນນີ້ນີ້ ນີ້ບ່າວເອີ ນີ້ເອົາ ຊື້ນົມເດີ ຊື້ນົມ ຊື້ນົມໄປ. ເປັນຫວັດ ອ້າຍໄປໃສແລ້ວ? ເອີ ອ້າຍໄປ ອ້າຍໄປຫາຂຽດພຸ້ນ ນາພຸ້ນ. ເອີ ໂອ້ ແນວນັ້ນເນາະ ເມີແລ້ວ. ໂອ້ຍ ເປັນຕາຢ້ານເນາະ ກໍລາວກໍຄືຊິມີເຮັດແນວນັ້ນຕິ ບໍ່ ອ້າຍພອນວິໄລ? ໂດຍນ້ອງຂ້ອຍອົດ ມັນຢາກໄດ້ຜົວ ເຂົາວ່າ. ໂອ້ຍ ຊື່ໂທລະສັບມັນອຶດໄປຈັ່ງບໍ່ ຜົວມັນບໍ່ ບໍ່ຫວ່າງ ຂ້ອຍຈົນຫາຍຫານ້ອງຂ້ອຍຫັ້ນ. ນັ້ນແຫຼະ ໂດຍກັນຫາຍຢູ່ບ້ານນ້ອງເບັນ. ໂອ້ຍເນາະ ຄືເຮົາຊິເຮົາໄປຖ່າຍຄລິບນີ້ໄດ້ຢູ່ບໍ່? ໄດ້ລະ. ລາວຊິສະດວກຢູ່ບໍ່ເນາະ? ເປັນຕາອີ່ຕົນລາວເນາະ. ອີ່ຕົນ. ໂອ້ຍ ຜົວຕີຍັງມີຮອດສອງສາມມື້ກັບ ສອງສາມມື້ຈັກໜ້ອຍນີ້ເບິ່ງ ພັນອັນນີ້ຕາຍໂລດ ນ້ອງຂ້ອຍບອກ. ອາຍຂ້ອຍຈົນເມື່ອຍບອກ. ເອີ ບ່າວອັນ ບ່າວສະໂລກໍບອກແລ້ວ ບອກແລ້ວ ຄັນໄປເອົາຢູ່ເຮືອນລາວຫັ້ນ ເອົາມາພີ້ນະ. ໂອ້ຍ ມີຜັງເນາະ ເອົານອນຢູ່ເຮືອນຂ້ອຍນີ້. ເອີ ມັນບໍ່ຢາກຢູ່ ວ່າເຮືອນເຈົ້າມາມ່ວນໜ້ອຍ. ໂອ້ຍ ອ້າວ ມີມ່ວນກໍຢູ່ໃຫ້ມັນເຢັນກ່ອນ. ໂອ້ຍ ເອີ ບໍ່ບາງ ຂ້ອຍເວົ້າແນວນັ້ນ ບອກ ມັນມີມ່ວນດອກ ຢູ່ເສີກໍໄດ້. ໂອ້ຍ ຢ່າລະ ຕາຍ. ສະແດງວ່າລາວຈະໄດ້ໂພສ ສະແດງວ່າແບບນີ້ບໍ? ໂອ້ ລາວມີໂຮງຊີວິດເນາະ. ມີໂຮງຊີວິດ ຢາກໄດ້ຜົວ. ໂອ້ ນີ້ມື້ເລີກກໍຫາໃໝ່ໄດ້ແລ້ວຂ້ອຍວ່າເນາະ. ແຕ່ຂ້ອຍກໍມີຜົວຍັງຢູ່ໄດ້. ເອີ ເປັນໄປຈັ່ງ ຊີວິດນີ້ ໂອ້ຍ ເກີດມາເທື່ອດຽວເດ້ເນາະ ຍັງມີເຫັນລູກໃຫຍ່ຊ້ຳຕາຍປະໄມ່ໄດ້ເດ້ ເວົ້າພື້ນຮ້າຍເນາະ. ຄົນມັນຫຼິ້ນກິນນະ ມັນຄຸມສະຕິໄມ່ໄດ້ ຄືວ່າແຫຼະ. ປ້າລາວກໍຕີເສີຍເນາະ ເຮົາຄິດວ່າລາວໄມ່ໄດ້ຕີຜົວຕີອັນເມຍໄດ໋. ລາວຈູດຊອກເສື້ອອາຍະເຮືອນ ຈະໄປເບິ່ງເນາະ ເຂົາຈະເສຍດາຍ. ຈູດຖິ້ມເລີຍ ຜົວນະຈູດ. ເອີ ເພິ່ນເປັນອັນນັ້ນເນາະ. ເຮີ້ຍ ໄວ້ພີ່ນ້ອງເອີຍ ຄິດວ່າບ່າວແຕງກໍເປັນຄົນມີລິ້ນມີກິນໃດ ເບິ່ງກໍໄປແຕ່ເທື່ອກໍເວົ້າດີນຳປົກກະຕິຢູ່ໃດ໋. ເວົ້າດີ ມັນກິນຢາມ້າ ເອີ ອັນນັ້ນມັນກົວນະ. ໂອ້ ເວົ້າສະແດງວ່າມີຕ່າງຈາກຜົວເອື້ອຍພອນເລີຍເນາະ ຂໍໂທດຫຼາຍໆ. ຂ້ອຍ ຕົບຕີລູກເມຍເນາະ. ແຕ່ເກດຽວນີ້ເອີຍ ຜົວເກົ່າຂ້ອຍ ດຽວນີ້ມັນເຮັດໜ້ອຍໜຶ່ງ ດຽວນີ້ມັນເຕະຂ້ອຍຈະຕາຍຄືນເລີຍ. ເບິ່ງລະຕີເຈົ້າເນາະ ຈົນມຸ່ນຈົນວາຍມັນເນາະ. ດຽວນີ້ຂ້ອຍເມືອເລີຍ ຂ້ອຍໄປເຮັດນາລາວເລີຍ. ມາເລີຍເຈົ້າກໍເມື່ອຍອົດຢູ່ແລ້ວເນາະ. ເມື່ອຍອົດ ຍ້ອນວ່າຕົບຕີແບບນີ້ແຫຼະແມ່ນບໍ່? ແຕ່ເກົ່າມັນເຕະໜ້ອຍໜຶ່ງ ມັນເຕະຫຼາຍປາຍ. ຕົວຕາຍຄືນເນາະ ຄັນຊາວບ້ານມີຫ້າມໄວ້ນີ້ແລ້ວ. ຊີວິດເອື້ອຍພອນວິໄລກໍມີທຳມະດາ ພໍ່ແມ່ພີ່ນ້ອງເອີຍ ເພື່ອຊິຜ່ານ ຈົນ ຂ້ອຍເມື່ອຍ ຈົນລາວປົບມາເອງອີກ. ປົບມາເອງ ຢ່ານອນ. ຢ່ານອນເລີຍ ເບະເລີ ເບະເລີ ເບະເລີກ່ອນເອີຍ. ກໍຖາມວ່ານ້ອງບໍ່ ນ້ອງຢູ່ໃສບໍ່ບາງ. ຂ້ອຍບໍ່ໄດ້ເຫັນໜ້າລາວ ໃຫ້ລາວໄປດີເດີ. ນີ້ແມ່ນລາວບໍ່ ຍັງມານີ້ເນາະ. ຈັກ ເຈົ້າເຫັນໄປຫຼິ້ນກັບເອື້ອຍ. ບໍ່ ເຮົາກໍມີເຫັນແຕ່ດົນແຫຼະ ຂ້ອຍບໍ່ເຫັນແຕ່ເຫິງ ໄດ້ເບິ່ງແຕ່ຄລິບຂອງບ່າວນົງກັບບ່າວລາວຫັ້ນແຫຼະ. ເອື້ອຍພອນວິໄລຊື້ໂທລະສັບໄດ້ແລ້ວນີ້. ໄປຫາເຍາະຄົນກ່ອນ. ກໍຫຼິ້ນໄດ້ປົກກະຕິ ແຕ່ວ່າຢ່າຄ້າງແດ່. ຫຼິ້ນເຟສຫຼິ້ນນັ້ນໄດ້ແລ້ວບໍ່? ໄດ້ແລ້ວ ແລ້ວກໍມັນຢາກຄ້າງ ມືສອງມືຄ້າງຕິ. ຂ້ອຍຫຼິ້ນຂ້ອຍນັ້ນແຫຼະເນາະ ກໍກັ້ນໃຈໄປນຳຫັ້ນແຫຼະ ຫຼິ້ນກໍໄດ້. ໂດນເຟສມາເຫັນກັນໂທລະສັບ. ໄດ້ຢູ່ເນາະ ໄດ້ຊິເອົາເຟສ. ແຕ່ວ່າບ້ານເຮົາມັນສັນຍານໄມ່ມີເດ້. ເບິ່ງ ດຽວເອົາເຟສ ເປີດໄວ້ ເປີດໄວ້ເລີຍ. ແລ້ວຄືມີວຽກມີງານ. ແມ່ນເພິ່ນຄືແຕ່ແລ້ວນີ້. ອາໂກ້ຍ ເດັກນ້ອຍຢາກຫຼິ້ນມາວ່າງ ແຕກກົນກັນ ກົນກັນ ໂທລະສັບຂ້ອຍມັນຄ້າງ. ເສຍຄົນຫາ. ເຈົ້າເຕີມເປັນລາຍເດືອນບໍ່ນີ້? ບໍ່ໄດ້ເຕີມເປັນລາຍເດືອນ ເຕີມເອົາເທື່ອລະບາດລະກໍມີເງິນ. ບັດໜຶ່ງຈັກພັນຢູ່ພີ້? 11. ອຸ້ຍ. ເສຍຊາແທ້. ໂອ້ ມັນຄ້າງ ໝາຍຄວາມເຈົ້າເວົ້າອີ່ຫຼີເນາະ. ຄ້າງ ເສຍແຕ່ໄດ້ເບິ່ງ ເອື້ອຍເປີດໂທລະສັບຕາຍາຍ. ຂ້ອຍເປີດບໍ່ບ້າງ. ຊ່ອງຂອງບ່າວລາວພາເພີນກໍເຫັນແລ້ວລະວະ. ເຫັນແລ້ວ ຈົນບ່າວລາວໃຫ້ເຟສຂ້ອຍແລ້ວ. ມີຜູ້ໃດກໍຕິດຕໍ່ຫາເພິ່ນ. ມັນ ບາງເທື່ອວ່າ ມີຢູ່ເຮືອນ ມີຢູ່ບ້ານ ເພິ່ນກໍຈັ່ງຊິໄດ້ຮູ້ຈັກເດ້ເນາະ. ແຕ່ວ່າເພິ່ນໄປທາງອື່ນ ທາງອື່ນໂທຫາກັນກ່ອນ ກ່ອນຊິມາຫາ ປະມານນີ້ນະ. ໄດ້ຍິນສາວລອຍກໍວ່າຈະໄດ້ໂທລະສັບຢູ່. ແລ້ວລາວຫຼິ້ນເປັນບໍ່? ຈັກແລ້ວ ຈະໄດ້ໂທລະສັບ ວ່າຊັ້ນ ເຫັນເອື້ອຍໄດ້ແລ້ວກໍຈະໄດ້. ເຮົາວ່າ ເຈົ້າຫາເງິນໄດ້ບໍ່? ເຮົາຖາມເພິ່ນ. ບໍ່ແລ້ວວ່າຊັ້ນ. ເອົ້າ ຫາໄມ່ໄດ້ເຮັດແນວເລີຍ ພອນວິໄລລາວອັນນັ້ນໄດ໋ ລາວໃຫ້ອັນກະບອງໄດ໋ ເຮົາວ່າ. ຄັນລາວມີໃຫ້ກະບອງລາວໄມ່ໄດ້ ເຮົາວ່າ. ຫາກມີເຫັນລາວມາບໍ່ມື້ນີ້? ບໍ່ ມາແຕ່ເມື່ອວານນີ້. ນີ້ ມາວາງຄົນຫຼໍ່ຫັ້ນແຫຼະ. ເປັນຢູ່ເນາະ ກົດກໍໄດ້. ເອົາໄວ້ກ່ອນຊັ້ນນະ ຊິຖາມເຈົ້າກ່ອນ. ຖາມແບບໃດ? ເຈົ້າກໍຕົກໃຈຢູ່ບໍ່ ຕອນໄດ້ຍິນຂ່າວນ້ອງເປັນທຳອິດນະ? ແລະ ອັນເຮັດແນວໃດ ເຈົ້ານະຢູ່ເຮືອນພີ້ທຳອິດນະ? ຢູ່ເຮືອນພີ້. ເພິ່ນລະສາມານຳ? ພໍ່ລາວໄປນຳ. ພໍ່ລາວມານຳ. ເຂົາຕີກັນແລ້ວປະມານນີ້ບໍ່? ເຈົ້າກໍໄປກັບອ້າຍສະໂລເລີຍ. ກໍໂທອ້າຍຂ້ອຍ ອ້າຍຂ້ອຍໄປເບິ່ງເຂົານະ ໃສ່ງົວກິນມາບ້າງ. ເຕັມໄຮ່ໜຶ່ງແລ້ວກິນ. ໂອ້ຍ ຊິໄດ້ເຂົ້າໄດ້ນ້ຳຢູ່ບໍ່ບັດນີ້ເນາະ? ບໍ່ໄດ້ດອກ. ໂອ້ ຕອນມັນຢາກນອນ. ລອງຕຳເອົາໂຫນະ ເລະ ຕຳເອົາໄມ້. ແນວນັ້ນນີ້ແຫຼະເນາະ. ໂອ້ໂຫ ຕອນໄປ ນອນ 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 ນອນ. ເປະດາອັນນີ້ຫອຍໝຸກຕະລິເອີດຕິລູກ ຕອນນີ້. ເນາະ ເອີຍ ຊ່າງເປັນຕົກໃຈເດ້ເນາະ ຜູ້ເປັນເອື້ອຍນີ້ເນາະ. ເປັນຫ່ວງນ້ອງ ມີເຊີນ້ອງກັບນ້ອງ ກໍກິນຮອດເຂົ້າ. ດັນມາຊິກັບດຽວນີ້ ດຽວນີ້ ວ່າມັນບໍ່ໄດ້ຫັດເວົ້າຊ້ຳນະ. ແມ່ນ ກິນເຂົ້າກໍມີແຊບ ນອນກໍມີຫຼັບນີ້ຈ້ະ. ກໍມັນໄດ້ໜຶ້ງຫັດເຂົ້າ ເພາະວ່າມັນກິນເຂົ້າເຢັນ. ໂອ້ຍ ເປັນຕາຢ້ານເນາະ ຄິດເຫັນສະພາບແລ້ວກໍຢ້ານ ພໍ່ແມ່ພີ່ນ້ອງເອີຍ ຄິດຢ້ານໄວ້ກ່ອນນີ້ແຫຼະ ເພາະວ່າມັນເປັນອັນຂ່າວສະເທືອນຂວັນທີ່ຄົນລາວຄົນໄທຕົກໃຈກັນໝົດເລີຍ ພໍ່ແມ່ພີ່ນ້ອງ. ມື້ນີ້ ຍ້ອນວ່າ ໄປທົ່ງຢາງ ທາງໂທລະສັບ. ເອີຍ ເນາະ ເອື້ອຍເຂົາວ່າໄປໜ້າເດີນ້ອງ ເພິ່ນຊິຊື້ໃຫ້ໃໝ່ອີກໂທລະສັບ. ເອື້ອຍຢູ່ພຸ້ນ. ຢູ່ໄທພຸ້ນ. ເພາະວ່າຫຼິ້ນ ເພິ່ນກໍໂທຫາເຈົ້າຢູ່ບໍ່? ຂ້ອຍມີລະເພຈລາວ ໂທລະສັບ ລາວເອົາໃຫ້ ກໍພໍໄດ້ຕິດຕໍ່ສື່ສານກັນເນາະ. ຕອນແລກລາວວ່າລາວຊິໂທ ລາວຊິເມືອວັນທີ 3 ທີ 3 ມື້ອື່ນມື້ຮືນີ້ຕະບະ. ແລ້ວເພິ່ນຊິ ມາຢາມນ້ອງ. ເອີຍ ເພິ່ນນ້ອງເພິ່ນວ່າເປັນ ກໍໄປມາຢາມນ້ອງນີ້ ເພາະວ່າ ມາຢາມກັນແດ່ເດີ ເຮັດແລ້ວນະ. ລາວໂທຫາສອງເທື່ອສາມເທື່ອ. ເປີດເອົາໄວ້ແນ່ ຢ້ານລາວໂທ. ຕິໂທ ພີ່ນ້ອງເອີຍ ເປັນຕາແບບນ້ຳຕາຕົກນຳອີ່ຫຼີໃນອັນເຫດການແບບນີ້ນະ. ກິນເຂົ້າໃສ່ບໍ່ວ່າຈະນອນບໍ່ຫຼັບເນາະ. ຄິດນຳນ້ອງນັ້ນແຫຼະເນາະ. ເອີຍ ພອນວິໄລກໍຄິດໜັກເດ້. ເອີຍ ເຂົາຢູ່ພຸ້ນກໍໄຫ້ ຂ້ອຍກໍໄຫ້ນຳລາວຄືກັນ. ແບບນັ້ນ ແບບເຮົາຜູ້ເປັນເອື້ອຍນີ້ ຈິດໃຈນີ້ແບບມັນສົງສານນ້ອງຫັ້ນນະ. ຢ່າພາເມືອນະ ນ້ອງແດງ ເອົາເມືອເດີ ຢູ່ເຮືອນນັ້ນ ຢ້ານເຂົາເອົາເຮືອນ ຢ້ານເຂົາບໍ່ເອົາດອກ. ເປັນພາວເມືອແລ້ວ ຂ້ອຍໄຫ້ນັ້ນແລ້ວ. ໄຫ້ໄປຊັ້ນ. ເອີຍ ນີ້ແຫຼະເປັນຫ່ວງເປັນໃຍນຳໂຕນັ້ນແຫຼະ ໂຕຊີວິດນັ້ນແຫຼະ ເອົາງ່າຍໆກໍໄດ້. ມັນຊີວິດນີ້ມັນຫາໃໝ່ບໍ່ໄດ້ ໄດ້ຕາຍຄືຕາຍ. ເອົາບໍ່ໄດ້ ໄຂ້ໄດ້. ເຂົ້ານ້ຳຊ້ຳປາກໍຍັງພໍຫາໃໝ່ໄດ້ເດ້. ໄດ້ ໄດ້ບໍ່ ບາງໃຫ້ຕາຍ ເຈົ້າຫາໄດ້ບໍ່ ຄົນຕາຍ ຕາຍແລ້ວຄືແລ້ວໂລດໄດ໋. ໂອ້ຍ ມັນໄດ້ຫຍັງເດີ. ເອີຍ ຊ່າງເປັນເນາະ ຄົນຮັກໂອ້ຍ. ຄັນເມົານົງກໍຢ້ານ ຄັນເມົານົງລຸກຕະເປ. ເອີ ຫ້ວຍ ແນວມັນເລີຍເນາະ. ກໍໄປເລືອກເອົານົງໄປເດີ ຢູ່ເຮືອນລາວ ກໍລະຫາລາວຜິດນະ. ລາວໄປຢ້ານຫາເມົານົງ. ນີ້ໄດ້ເງິນນະ ເກັບໄວ້ນີ້ ໄປຊື້ຂະໜົມ. ເນາະ ແລ້ວກໍຕັ້ງແຕ່ລາວເມືອ ແລ້ວກໍມື້ນີ້ເຈົ້າກໍຍັງບໍ່ທັນໄດ້ຍ່າງໄປພຸ້ນຊ້ຳ? ບໍ່ນະ ໄປຢ້ານຢ່າໄປລະ ຄົນນັ້ນໄປຢ້ານຄືກັນ ເນາະ. ແຕ່ສະແດງວ່າຢູ່ຜູ້ດຽວເດ້ຫັ້ນເນາະ ເບິ່ງນີ້. ຕິໂທ ໄປພີ່ນ້ອງເອີຍ ເຫດການແບບນີ້ແບບວ່າຄົນຫຼິ້ນຢາວ່າຊັ້ນເຈເນາະ ເຫດການຫຼິ້ນຢາແມ່ນບໍ່? ເຂົາຮູ້ຈັກຢູ່ບໍ່ ກົກປາຍສາເຫດເປັນເພາະເຂົາຫຍັງຕີກັນນີ້? ຈັກ. ຢ່າວ່າລາວເວົ້າສູ່ຟັງ ເອີ ຜິດ ບໍ່ໄດ້ເງິນ ມີໄດ້ເງິນ ຢາກໄດ້ລ້ານແລ້ວວະ ຢາກໄດ້ເງິນນຳເມນັ້ນ. ແລ້ວເມຊິຫາມາແຕ່ໃສຊະ? ແນວນີ້ເຈົ້າຊິເອົາມາເປັນຜູ້ຍິງບໍ່? ໂອ້ຍ ຂ້ອຍກໍເປີດອາລາດແລ້ວ ຂ້ອຍຍັງປົບຕັ້ງແຕ່ມື້ເຫິງພຸ້ນແລ້ວໄປຕີຂ້ອຍ. ແຕ່ຜູ້ຍິງ ຄັນຜູ້ຍິງຕີຂ້ອຍ ຂ້ອຍກໍປົບໂລດແລ້ວ. ຜູ້ສາວຕີຂ້ອຍບໍ່ໄດ້ຢູ່ເດີ. ເບິ່ງເຂົາເວົ້າ ຕິລາວອົດເນາະ ຄັນວ່ານາງແດງນັ້ນນະ ອົດອີ່ຫຼີເນາະ ຄົນເນາະ ອົດຈະໄດ້ຜົວຢ້ານບໍ່ໄດ້ບໍ່ ບໍ່ຫວັງ. ໂອ້ຍ ກອດຜູ້ຍິງ ລາວດຸເດ້ ເອີ ແດງເດ້ເນາະ ເຮັດໂຮເຮັດໂຊນໝູ່ນະ. ເອີ ດຸ ແມ່ນຄົນຂີ້ຄ້ານເດ້. ວ່າແລ້ວເນາະ ຄົນມັນໄດ້ຢ່າງກໍເສຍຢ່າງ. ຈະມາແຕ່ໃສ ຢູ່ໃສ ເວົ້ານ້ອງ ເພິ່ນເຫັນເວົ້ານ້ອງມື້ນີ້ ມາຕາມຫຼັງ ອັນນັ້ນ ຫາກໍມາແຕ່ເມືອງຊົນເພິ່ນກໍໄດ້. ໂອ້ຍເນາະ ໄອ້ຕົ້ນ ພໍ່ແມ່ພີ່ນ້ອງເອີຍ ແຕ່ເຮັດແນວໃດໄດ້ເນາະ ເຫດການມັນເກີດຂຶ້ນແລ້ວແມ່ນບໍ່? ເອີຍ ຜູ້ເປັນຫ່ວງນ້ອງນີ້ກໍເປັນຫ່ວງຊື່ໆແຫຼະ ພໍ່ແມ່ພີ່ນ້ອງເອີຍ. ບອກຟັງຄຳເນາະ ບໍ່ວ່າເຂົາຈົນເມື່ອຍປາກ ຂ້ອຍຈົນເມື່ອຍ ບໍ່ໄດ້ກິນຮອດເຂົ້າ. ກິນເຂົ້າກໍມີລົງແລ້ວເນາະ ເຂົ້າກໍລົງ. ຕິໂຕ ພໍ່ແມ່ພີ່ນ້ອງ ເຫດການໄມ່ຄາດຄິດເລີຍເນາະ ວ່າແລ້ວກໍໄດ້. ຄືນາງວ່າຢາກໄດ້ໂທລະສັບຄືກັນ. ເອີ ຢາກໄດ້ໂທລະສັບ ເພິ່ນວ່າ ແມ່ນເພິ່ນຊິໄວ້ຕິດຕໍ່ຫາແຕ່ເຈົ້າດອກວ່າ ເພິ່ນວ່າໄວ້ພໍໄດ້ໂທຫາອັນພີ່ຫານ້ອງວ່າຊັ້ນ. ແລ້ວໂທລະສັບລາວບໍ່ມີຄືກັນເນາະ ມີແຕ່ໂທລະສັບນ້ອຍໆນັ້ນແຫຼະ. ແລ້ວເພິ່ນຢາກໄດ້ສຳຜັດບໍ່ ຫຼືວ່ານັ້ນເລີຍ. ໂອ້ຍ ເພິ່ນວ່າຊິໃຫ້ FC ຊື້ໃຫ້ວ່າ ຂ້ອຍກໍເລີຍວ່າ FC ເພິ່ນຊິຫາເງິນມາໃສ ເພິ່ນກໍໄມ່ມີເງິນຄືກັນວ່າ. ຂ້ອຍ ຂ້ອຍກໍບອກເຂົາໄປ ເອີ ວາງແຕ່ຂ້ອຍບໍ່ໄດ້ຄືກັນເດີ. ເອີ ເຈົ້າກໍໂຮມເອົາເນາະ ໂອ້ໂຫ ເທື່ອ 10 ເທື່ອ 20 ເພື່ອຊິໄດ້ 20 ພັນ. ແມ່ນແຫຼະ ຄັນເອື້ອຍພອນວິໄລມີໂຮມເອົາກໍມີໄດ້ອີກ ແມ່ພີ່ນ້ອງ ໂທລະສັບກໍໄດ້. ຖ້າໂທລະສັບ FC ແລ້ວກໍ ແລ້ວເພິ່ນກໍໄມ່ມີເງິນຄືກັນ ຈັກເພິ່ນຊິຫາມາໃສ ເຮົາເບິ່ງເພິ່ນກໍ FC ກໍ ແຕ່ຫາເຂົາຍັງຍາກ ຊິບອກວ່າ ໂອ້ຍ ກໍບໍ່ໄດ້ໄປຊ່ວຍກັນເທົ່ານັ້ນແຫຼະ. ໂອ້ຍ ເພິ່ນຊ່ອຍເຈົ້ານີ້ກໍດີແລ້ວ ຫຼາຍແລ້ວ ເຂົາວ່າ. ອັນນີ້ກໍແມ່ນຊິເຮົາ 7-8 ໝື່ນມີຈັກນີ້. ເຮັດເຮືອນຫຼັງໜຶ່ງ ຊື້ເຂົ້າຊື້ນ້ຳເຮີອີກເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍດີເດ້ FC ປະເທດໄທເຮົາວ່າສຸດຍອດ ຂະໜາດເພິ່ນມີເຫັນໜ້າເຈົ້າຈັກເທື່ອນະເນາະ. ເຈົ້າໄມ່ເຄີຍເຫັນເພິ່ນຈັກເທື່ອແມ່ນບໍ່? ບໍ່ເຫັນຈັກເທື່ອ. ເພິ່ນກໍຍັງໃຈດີຊື້ນັ້ນອັນນີ້ມາເຮີ ຊອກເສື້ອຊອກຊົງ. ຊົງເສື້ອໝູ່ນະ ຊື້ໃຫ້ໝົດແມ່ນບໍ່? ບໍ່ໄດ້ປະໝາດນະ ຊື້ໃຫ້ເລີຍ. ຂຸ້ນໆເນາະ. ໂອ້ຍ ໃຫ້ເພິ່ນຢູ່ດີມີແຮງ. ເປັນຄັນຫັ້ນຍັງຈົນສັກໄດ້ເງິນເຂົາອີກ. ເພິ່ນສັກຢົມສັກຢາໃຫ້ຊ່ອຍເນາະ ຈົນດີແລ້ວ. ຊ່ອຍ ລູກຂ້ອຍກໍດີໝົດເລີຍ. ເຊົາຄັນໝົດແລ້ວບັດນີ້. ເຊົາແລ້ວ ເຊົາຢາຈົນເຊົາ ເຊົາກໍເຊົາ. ເອົາ ແລະເຮັດແນວໃດ ແລະ ອັນເລື່ອງລາວສາວແດງນີ້ຍັງຊິໄດ້ເວົ້າຄວາມເວົ້າອັນນີ້ກັນບໍ່? ບໍ່ໄດ້ເວົ້າ ແລ້ວລາວເມືອກ່ອນ ກໍຊິເວົ້າ ໂຕເຂົາວ່າເວົ້າຊິກ່ອນ ເມືອມາເວົ້າ ຊິເວົ້າເປັນບໍ່ ລາວເມືອກ່ອນ. ຈະເວົ້າກັບຜູ້ໃດ? ຈະນັ້ນເຂົາຖືກກັນແລ້ວກັນແລ້ວເນາະ. ທີ່ແລ້ວນະ ກະທາງເອື້ອຍນີ້ລະແມ່ນວ່າມີຢ່າໃຫ້ເຂົາຜິດຂອງຕ້ອງເຖງກັນ ຄັນສົມມຸດເຂົາມັກກັນກັນເນາະ. ຍາກລັກໃນ ທາຕະອັນໃນພະນອນພະຍາ ຂາຍ ໂກນນັ້ນກໍໄດ້ຂາຍ ເວົ້າຕະວັນອອກກໍຕໍ່ກໍໄດ້ ກໍລັກກໍລາເຮ ເວົ້ານະເບິ່ງ. ເວົ້າໝົດເນາະ. ແມ່ຈະທິດຫັ້ນເວົ້າ ແມ່ລາວແມ່ຍ່າຫັ້ນ. ກໍລັກຕະເຈີກໍໄດ້ ເຄີຍກໍປ້າຕິມິດຂະໜາດປາຍ ປາຍຫາທາງຫົວ. ທາງແມ່ເບົາແຕງໄດ້ເປັນແນວໃດ? ລາວຮ້າຍບໍ່ ຫຼືວ່າແນວໃດມື້ນັ້ນ? ຮ້າຍ ປາຍຮ້າຍຫາດິນ. ດິນກໍຮ້າຍ ຊື້ເງິນຂ້ອຍຊິສົ່ງຄືນ. ແມ່ຊິຄິດນັ້ນ ແມ່ລາວຫັ້ນ. ສະແດງເຂົາຊື້ດິນນີ້ ຊື້ດິນນຳເພິ່ນເລີຍແຫຼະ? ຊື້ດິນນຳລາວ ໃຫ້ລາວ ຫາຍກັບລາວປະ ເວົ້າຫັ້ນນຳ. ແມ່ເປັນຄົນຂາຍໃຫ້ລູກບໍ່? ເອົາ ເຮົາຢ່າວ່າດິນຜູ້ອື່ນ ບໍ່ ນ້ອງຂ້ອຍເມືອກໍເດ້ ນ້ອງຂ້ອຍເມືອໃນລາວມາຫາໃຫ້ລາວເສຍ ລາວຊິສົ່ງຄືນ ລາວວ່າ. ເມືອຢູ່ດິນເອງນີ້ແຫຼະ ເມືອລາວກໍຊິຕັ້ງຢູ່ຫົວຫັ້ນ. ເຂົາຊິຕັດອອກ ປະກັນກັບຜົວລາວບໍ່ປະ ກໍລະຢ່າຢູ່ນັ້ນແຫຼະ ວ່າເຂົາຊິຄັນຊິບອກນ້ອງ. ແຕ່ເຂົາປະກັນກະ ບອກບໍ່ຟັງ ຄັນຢູ່ບໍ່ໄດ້ກໍມາຢູ່ນຳເອື້ອຍເນາະ ເອື້ອຍກໍໃຫ້ຢູ່ນຳແມ່ນບໍ່? ໃຫ້ຢູ່ ໄປຢູ່ດິນເອງກໍມີ ຜູ້ຢູ່ດິນເອງ. ຢູ່ໃສ? ພຸ້ນ ຢູ່ຫຼັງນັ້ນ. ເຂົາໃຫ້ຢູ່ຢູ່ບໍ່ລະ? ໂອ້ ຢູ່ດິນແມ່ຂ້ອຍ ດິນພໍ່ຂ້ອຍ. ຄືວ່າຢູ່ ແລ້ວເຂົາບໍ່ໄດ້ປຸກເຮືອນໃສ່ບໍ່ນະ? ເຂົາປຸກເຮືອນບໍ່ ປຸກເຕົາປູນດິນ ຢູ່ຫຼຸບພຸ້ນບໍ່? ອັນນີ້ກໍດິນຕ່າງຫາກ ເຂົາຢູ່ດິນເອົາລູກ. ຢູ່ເຮືອນເຂົາ ດິນຂ້ອຍເອງພຸ້ນ. ແຕ່ວ່າຍັງເປັນຂອງເຈົ້າຢູ່. ຂອງເຈົ້າໃຫ້ເຮັດ ເຂົາເອິດເຂົາໃຫ້ຢູ່ ດິນຂ້ອຍເອງເດ້. ໂອ້ ເອື້ອຍພອນວິໄລກໍສຸດທີ່ຈະຮັກແພງນ້ອງເນາະ ເປັນຫ່ວງນ້ອງ ພໍ່ແມ່ພີ່ນ້ອງເອີຍ ແຕ່ກໍເຮັດແນວໃດແຫຼະ ນ້ອງເພິ່ນ ຈົນອາຍໄປ ໄປອີກສອງເທື່ອ ເນາະ ກ່ຽວກັບມັນມາຢາກມື ໂອ້ ຂະໜາດວ່າມື້ນັ້ນບ່າວນົງວ່າເກມເຄິ່ງເດີ ເກມເຄິ່ງເດີ ຍັງມີເຢຍະມາບໍ່? ມັນມາຢາກມາ ໂອ້ຍ ໄປຊິໄປໂຮງເອົາ ຜູ້ເລີກກໍໄດ້ກະໂດດ ຜົວລາວງາມສ່ຳໃດບໍ່ ບໍ່ວ່າ ໄປຕິດອັນນັ້ນກໍໄດ້ກະໂດດ ວ່າລະຄົນມັນຮັກກັນເນາະ ສາຍໜິ່ງສາຍແໜນເຂົາ ບຸນວາດສະໜາເຂົາ ເຈົ້າເປັນຜູ້ຍິງເຈົ້າຊິເອົາ ໂອ້ ເປັນຜູ້ ຂະໜາດຜູ້ສາວຕີຂ້ອຍນີ້ ຂ້ອຍບໍ່ໄດ້ຢູ່ດອກ ຂ້ອຍມີຕີຈັກຄວາມ ຂ້ອຍປົບຢ່າງດຽວ ຫົວເຈົ້າ ເອົ້າ ຂ້ອຍຊິໄປຕີເຂົາເຮັດເພື່ອແຫຼະ ຄັນເຮົາໄມ່ມັກກະໄປ ມັກກະຢ່າຢູ່ ຂ້ອຍຊິຕີໃຫ້ເຂົາເຈັບເຮັດເພື່ອ ເຮົາກໍຂົນ ເຂົາກໍຂົນຄືກັນ ເຮົາຕີເຂົາ ເຂົາກໍເຈັບຄືກັນແຫຼະ ຈົນໄດ້ລົງໄມ້ລົງມືກັນເນາະ ມີຄິດເລີຍເດ້ເຮົາ ເຫັນແຕ່ບ່າວນົງຖ່າຍຄລິບມື້ນັ້ນ ເອົ້າ ຄືວ່າເປັນແນວນັ້ນ ນາຍເພຈາສະຫຼອງນາຍເຮົາ ຕິສະຫຼອງລົງນາຍເຮົາ ບັດມາຍ່າງຢູ່ພີ້ບໍ່ ຍ່າງຢູ່ພຸ້ນ ຍ່າງຢູ່ພຸ້ນແນ່ ຍ່າງຢູ່ນີ້ແນ່ ລາວວ່າຂ້ອຍເຈັບຫົວເຮີ້ຍ ລາວເຈັບນີ້ ໂອ້ຍ ມັນຢາກນອນງົກໆ ວ່າ ໂອ້ຍ ອັນນາຍເຈັບ ຫາມຄຸນລາວ ບໍ່ ຄັນສົມມຸດເຂົາຕີໂຫຕີອັນນີ້ ມັນອັກເສບໄດ໋ ຄັນມີໄປເອັກຊະເຣເບິ່ງນີ້ ແຕ່ສົມມຸດເຂົາຕີໄດ໋ ເຂົາບີບ ຕີບ່ອນເລິງກະຢ່າ ຜູ້ຍິງນີ້ ແບບ ນາຍເຮົາ ຖ້າເປືອນາຍເຮົາມາວາງເຊັດລົງບອກ ບຸກຢູ່ຕົງນັ້ນ ກໍຄືມັນບີບບໍ່ ຫຼືວ່າແນວ ເອົາເບິ່ງຕາມຮອຍນີ້ ມັນກໍວອກ ແຍກໂຊະຕິໂຊະ ເພາະວ່າ ບັດຜົມລາວນີ້ເດ້ ຈະເຮັດແນວໃດຈຶ່ງວ່າຫຼົ່ນອອກແບບນີ້ ບໍ່ຢອກ ມັນດຶງບໍ່ ຫຼືວ່າແນວ ໂອ້ຍ ປູເຂົາກໍໄປມາຈັກເຮືອນ ນັ່ງປອມເຈັບ ອັນນັ້ນແມ່ ແມ່ກໍ ນ້ອງກໍໄປຫາເຕຈົນເວີ ບໍ່ ແມ່ກໍບໍ່ໄດ້ສູ້ເພິ່ນເລີຍບໍ່? ໂອ້ຍ ແມ່ລາວຫັ້ນຢູ່ເຊີຍ ບໍ່ ອັນສາວແດງຫະ ໂອ້ ຢູ່ເຊີຍ ສູ້ບໍ່ໄດ້ເລີຍເນາະ ແຮງຜູ້ຊາຍກັບແຮງຜູ້ຍິງ ບໍ່ໄດ້ ໂອ້ຍ ສູ້ບໍ່ໄດ້ກໍພາພັນເອົາແຫຼະ ຄັນເປັນເຮົານີ້ ຄັນອື່ນນີ້ກໍໄດ້ ວ່າໄປເຈົ້າຜູ້ຊາຍຂ້າຕິ ບໍ່ແລ້ວ ຜູ້ຍິງຫັ້ນແຫຼະແມ່ ຄັນຢາກຮ້າຍອີ່ຫຼີເນາະ ກໍມັນຕີເຮົາກ່ອນ ແລ້ວກໍພັນມັນໂລດແຫຼະ ຈັບພ້າມັນກໍ ເຮົາເຫັນຈັກເພິ່ນແຫຼະ ຈັກແຖວບ້ານ ນາບ່າວເຮົາກັບນ້າສາວຢູ່ໃຕ້ພຸ້ນ ເຂົາຜິດກັນເດ້ ຜົວນະຕີເມ ເມນະກະວ່າຊິສູ້ໄມ່ໄຫວ ແລ້ວໄປດຶງຫຳລາວນີ້ ດຶງຫຳ ຜົວຈະຕາຍນີ້ບາດນີ້ ຈະຕາຍ ຕາຍແລ້ວ ມັນສູ້ໄມ່ໄຫວເດ້ ໜ້າມັນເລີງເຮົາເລີຍບາດນີ້. ເພິ່ນຊິຕາຍອີ່ຫຼີແລ້ວນະ ເພິ່ນໄປຕີເຂົາເນາະ ໄປຕີເຂົາກ່ອນ. ນີ້ ແນວນັ້ນແຫຼະບາບ. ໂອ້ ຊ່າງເປັນເນາະ. ແຕ່ບ່າວສະໂລນະໄປນາແຊງແລ້ວມື້ນີ້. ໂອ້ ຕະແກງຈາໂຣໂຣຫິບໍ່ຈອງ ໂຣຫິວິວໄຫເຈນ ບໍ່ບາງກໍແຮງ ກະຈາໂຣຈິນ ຫິປະປະລຽວ ມັນຕະໄງ ກູຈິດ ປິກາຄອນ ກະຈິນຍະ. ໂອ້ຍເນາະ ແຕ່ເຂົາອັນສະມິງເຂົາ ແມ່ນ ເຂົາບັກຂາວບັກແປງ ໄປຫາກິນ ໄປຫາກິນ ໄປເຈີຊາຫາກາ ໄປເຈີເກຍກອນແກດ ແຖວເລີນນະ ກໍໜ້າຂ້ອຍເອງຫັ້ນແຫຼະ. ຄ່ຳພຸ້ນແຫຼະເພິ່ນມາເນາະ. ລາວບໍ່ໄດ້ຢູ່ເລີ ລູກຂ້ອຍເດ້ ບໍ່ໄດ້ໄປຫາ ບໍ່ໄດ້ກິນຂ້ອຍ. ຢູ່ເອົາລູກນີ້ ລູກຂ້ອຍເປັນໄຂ້ ບໍ່ວ່າງ ບໍ່ໄດ້ຢູ່ໄດ້ກິນເນາະ. ໂອ້ຍເນາະ ຢູ່ຊື່ໆໄດ້ບໍ່ໄດ້ໂລດ. ຂ້ອຍຊິໄປຫາໂຕປີ ຄັນເຈົ້າໄປຫາຢູ່ຫາກິນໄດ້ຊະ ໄດ້ຖືໝໍ້ນ້ອຍນີ້ໄປນຳ. ຖືໄປແລ້ວລູກຂ້ອຍ. ຄັນມີຖືໄປກໍໄມ່ໄດ້ເລີຍເນາະ. ນີ້ລະເດ້ທຸກຄົນເອີຍ. ແລ້ວເຈົ້າເຕີມເນັດນີ້ 10 ພັນນີ້ໄດ້ກຸ້ມຈັກມື້ 10 ພັນ? ສາມມື້. ອັນນີ້ຈະໝົດແລ້ວບໍ່ນີ້? ນີ້ມັນຈະໝົດແລ້ວ ເຕີມແຕ່ເມື່ອວານ. ເຂົາໂທເລີຍໆ ໂທລະສັບອັບກຶກ. ຜູ້ບ່າວບໍ່ໂທ? ບໍ່ຈັກ ມັນຜູ້ບ່າວເອື້ອຍນ້ອງ. ຢ່າວ່າລົມຜູ້ບ່າວຂະໜາດ ມີໄດ້ລູກມີໄດ້ນອນຢູ່. ເລີຍລົມນຳຜູ້ບ່າວມັນກໍເລີຍ ເອົາໄວ້ຕິດຕໍ່ຫາພີ່ນ້ອງເນາະ. ແມ່ນແລ້ວ ຢູ່ນຳລູກນຳເຕົ້າຫັ້ນແຫຼະເອີຍ. ອັນນີ້ກໍເຫິງໆ ຈັ່ງໄດ້ເຂົ້າມາຫາເພິ່ນເທື່ອໜຶ່ງ ທຸກຄົນເອີຍ. ກະເລື່ອງລາວຂອງສາວແດງນີ້ກະ ໂອ້ຍ ສະເທືອນຂວັນໝົດບ້ານເລີຍກໍວ່າໄດ້. ນີ້ແມ່ນໝົດບ້ານນີ້ນີ້ ໝົດບ້ານ ມີແຕ່ບໍ່ວ່າງກ່ຽວກັບນາງອັນ ອາຊິນາງອາຍາອັນ. ໂອ້ຍ ຂ້ອຍເສຍດາຍຜົວຂ້ອຍ ໂອ້ຍ ຂ້ອຍມັກຜົວ. ລາວເວົ້າແນວນັ້ນເລີຍບໍ່? ວ່າລາວເວົ້າແນວນັ້ນເລີຍນະ ລາວວ່າປະບໍ່ໄດ້ເຮືອນ. ໂອ້ຍ ໂອ້ຍ ເບົານ້ອງໄປແຮງຂ້ອຍໂນ ຂ້ອຍປະໂລດໄດ້ ຂ້ອຍເມືອ ເພິ່ນອັນນັ້ນ ເພິ່ນເອົາເດີ ເຊັນມາເມືອນອນຢູ່ເຮືອນເອື້ອຍພອນນີ້. ບໍ່ເມືອເນາະ ອາຍຂ້ອຍໄປເອົາ. ໂອ້ ມີຈະລຸກ ມີຈະຕີງ ມີຈະເກັບອີກ. ມັນບໍ່ຢາກເກັບເປັນເຊີຍ. ໂອ້ຍ ອາຍກໍວ່າໄປໃນເມືອແລ້ວ ເຈົ້າຢາກຕາຍນີ້ບໍ່ ໃຜຈະດຸເບິ່ງຜົວເຈົ້າຫັ້ນ. ລາວຢູ່ເຊີຍ ລາວໃຫ້ຜົວໃສ່ເຈົ້າອີກ. ໂອ້ຍ ໂອ້ຍ ຂ້ອຍຍ່າງເມືອກ່ອນ ງົບໆໂລດ ເຂົາວ່າ ຢູ່ເດີເຈົ້າ ເວລາບອກບໍ່ພັກ. ກໍຟັງຄວາມເອື້ອຍຄວາມນ້ອງກ່ອນເນາະ ກໍສົມມຸດມັນເຢັນມັນອັນນັ້ນແລ້ວກໍຈັ່ງກັບໄປ ເວົ້າຄົງເວົ້າຄວາມກັນແລ້ວກໍ ມາເມື່ອວານນີ້ຈະກັບມາອີກ. ອັນຄືແນວນີ້ ຄັນຖືກເຂົາຕົບເຂົາຕີມາກໍໂຍ ມັນກໍ ເຂົາຕິເຂົາອັນໃດນີ້ ເຂົາຫາຍ ເອີຍ ລະໄວເມືອຫັ້ນ ໃຜໃຫ້ເມືອຫັ້ນ ຄົນແຖວບ້ານເຮົາເວົ້າ. ນີ້ແມ່ນວ່າໄມ່ມີພີ່ໄມ່ມີນ້ອງເນາະ. ກໍຊົມນ້ຳໜາ ເຮົາກໍວ່າ ລະເຈົ້າຊົ່ວຕາຍ. ຂະໜົກມາຢູ່ທິດຫົວຂວັນຫັ້ນ ໃຫ້ເມືອ. ໂອ້ຍ ລອຍມາເກະນີ້ເຕີ ໄງໃນທີ່ເຈົ້າ. ຂະໜົກມາອອກມາວາງ ໄຂ່ເວະກໍຢອກ ກໍຊົມນ້ຳໜາເຮົາເຈົ້າເດີ. ໂອ້ຍ ໂອ້ ຂ້ອຍຢູ່ມອນໆນີ້ ເຂົາເວົ້າແນວນັ້ນ. ພໍດອກ ພີ່ເລີຍກູເຈັດ ກໍເລີຍ ໄປເຈາະເອົານຳໄປນະ. ແຕ່ເຮົາ ບໍ່ດີເຈາະ ແລ້ວນີ້ກະຜູ້ຫຼັກຜູ້ໃຫຍ່ເຖົ້າແກ່ທາງພີ້ໄປບອກໄປສອນລາວກ່ອນເນາະ. ແນວນັ້ນແຫຼະ ຮີດຄອງມັນ ຮີດຄອງມັນແນວນັ້ນ. ວ່າ ໝໍລາວພາເມືອ ເມືອ ໝໍລາວໄດ້ກໍໄປຕີນະ ບອກລາວ ກໍບອກເພິ່ນເນາະ. ເຮັດຕະຍອດສະຫຼອບໃຫ້ຕະລັງເຈົ້າ ອັນນັ້ນຢືນກໍໄດ້ເຈົ້າ ອາຄາຍເກົາຫຍຸ້ ກໍເຊັດຕາຍບໍ່ລາວ. ໄປນີ້ນະຕິ ນ້ອງພອນຕາຍແລ້ວນະ ກໍຕາຍແລ້ວ ເລື່ອງເຈົ້າ ແຕ່ກ່ອນນາງກໍຢູ່ນຳຕະຫຼອມກໍວ່າ ມັນກໍລຸງໄຂ້ ມັນກໍຊິເບີຍວິກຢູ່ໄປ ມັນໂທໄປ ເຮັດຢູ່ຍ່ຽມ ມາຍິງເຮັດຢູ່ຍ່ຽມ. ເນາະ ເຮັດຢູ່ຍ່ຽມຢູ່ຫຼາຍທີ່ໄປໝໍນ້ອງ. ໂອ້ ມີແຕ່ຕິດຕາມເບິ່ງນີ້ແຫຼະເນາະ ເອີຍ ກໍໄດ້ເປັນຫ່ວງຢູ່ ແຕ່ວ່ານ້ອງໄດ້ກັບໄປແລ້ວແລ້ວນີ້ຊະ ກະເຂົາຊິເກີດອີ່ຫຍັງຂຶ້ນກະລໍເບິ່ງນີ້ ທຸກຄົນເອີຍ ຊ່ອຍຊ່ຳຊ່ອຍໄດ້ເນາະ. ລຽວນັ້ນລະດັງ ລົງໄປລົງໄລເລີຍ ຈະຮອນນະ ຊິນັ່ງລົງ ລົງໄລອີກ ລົງໄປຈະຮອນໂຕ ຈະຮອນກະຍານກັນ. ແນວເລີກະເຮົາຄິດວ່າ FC ໜ້າຈະຢາກຊ່ອຍສາວແດງນະຫຼາຍກວ່າບ່າວແຕງ. ເບິ່ງຈາກເຮືອນຊານບ້ານຊ່ອງແລ້ວນະ ຄັນຊິມີແຕ່ຜູ້ຊາຍນີ້ກະ ເຮົາວ່າມີຮອດ 50 ເປີເຊັນເນາະວະ ໃນໃຈເຮົາຄິດເນາະ ແຕ່ວ່າມີຮູ້ຈັກວ່າ ຜູ້ຫຼັກຜູ້ໃຫຍ່ເພິ່ນຊິມອບເຮືອນມອບຊານໃຫ້ໃຜນະ ແຕ່ອັນນີ້ເຮົາກະເວົ້າກັນຫຼິ້ນຊື່ໆ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຄວາມເປັນຈິງນີ້ແນວໃດກໍລໍຕິດຕາມເບິ່ງເນາະ. ກະເອື້ອຍພອນເພິ່ນກະເປັນຫ່ວງ ບ່າວບັງກະມາຖາມຄວາມຮູ້ສຶກຂອງຜູ້ເປັນເອື້ອຍວ່າ ເປັນຫ່ວງເປັນໃຍນ້ອງຫັ້ນແຫຼະ ເພິ່ນກະໄດ້ ແຕ່ວ່າມັນເກີດຂຶ້ນແລ້ວນະ ເລື່ອງລາວແບບນີ້. ຄືໄປເປົ່ານ້ອງນັ່ງລອຍໃຫ້ຊາວບໍ່ ບໍ່ ບໍ່. ເຈົ້າອັນໄປເຮົາເດີ ເຮົາໄປຈວງເດີຕອນມື້ ເຮົາໄປແຕ່ມື້ວານນີ້ພຸ້ນ ກະເຮົາໄດ້ມາແຕ່ຖ່າຍຄລິບແຕ່ມື້ນີ້ເລີຍແຫຼະ ເພາະວ່າມື້ອື່ນເຮົາກະຊິລົງໄປຊ່ອຍວຽກຢູ່ຕະແລວ. ເຈົ້າເປາະມາດົງລາຍເຮົາໄດ້ໄຫນບໍ່ເຮົາ ມື້ເລີ ເຮົາຕອນມື້ນີ້ ມື້ນີ້ ມື້ນີ້ເຮົາໄປນີ້ນະ ເຮົາຊິລົງໄປເອົາເຄື່ອງຢູ່ແກ້ງກ້ອຍ. ມາໄດ້ໄປຊະ ສຸດໜ້າຊິກ່ອນເດີ ຊິເອົາມາຢາ ໃຫ້ມັນຕົ້ມກິນ ມັນຢາກເປັນບ້າໝໍຫັ້ນ. ອັນເຈົ້າວ່າເພິ່ນກິນແຕ່ອັນນັ້ນແມ່ນບໍ່? ບໍ່ ກິນຢານີ້ເອີຍ. ບອກໃຫ້ກິນຢາ ແຕ່ເຈົ້ານະຊິພາຢາໂຕນີ້ໄປໃຫ້ເພິ່ນຕົ້ມ. ກິນໂດຍ ຢາລາວຕົ້ມກິນໄດ້ ໄປຢາຂ້ອຍເອົາມາແຕ່ນ້ອງເບັນພຸ້ນ. ອັນນີ້ນະ ຢານ້ອງຂ້ອຍ. ເພິ່ນພາມາແຕ່ນ້ອງເບັນ. ເອີຍ ຢູ່ນ້ອງເບັນນະພາມາໃຫ້ສາວລອຍນີ້. ອໍ ໄປກວມຢາເຈົ້າ ເອົາໃນເປົາໃນເປລາເຈົ້າຫັ້ນເດີ. ອັນມື້ເລີເຮົາໄດ້ມາອີກ ກະຈັ່ງຊິບອກເຈົ້າອີກ. ເອົາ ທຸກຄົນເອີຍ ຊິໄດ້ຈົບໄວ້ພຽງສ່ຳນີ້ເນາະ ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມເບິ່ງນະ. ເຮັດຈັ່ງໃດແຫຼະເນາະ ເລື່ອງລາວມັນເກີດແລ້ວເນາະ ອ້າຍພອນເນາະ ກະມີແຕ່ວ່າຍອມຮັບຄວາມເປັນຈິງນັ້ນແຫຼະທຸກຄົນເອີຍ. ເນາະ ເຮົາກະຈັ່ງຊິໄປຮ້າຍໄປວ່າເພິ່ນກະ ເພິ່ນກະມີພັງແລະຄອບຄົວເພິ່ນເນາະ ເຂົາຜິດເຂົາຖຽງກັນກະໄດ້ແຕ່ຫ້າມຊື່ໆນີ້ແຫຼະ. ມີເຂົາຂ້າກັນຕອນນັ້ນແຫຼະ ໃຫ້ເຂົາຢ່າຕີກັນກະ ນ້ອງກໍຈຳຂຸດ ນ້ອງວ່າເກົ່າ ວ່າຈັ່ງໃດເນາະ. ດັ່ງນັ້ນແຫຼະທຸກຄົນເດ້ເນາະ ເຮົາກະຊິໄດ້ອຳລາພາຈາກແລ້ວ ພໍ່ແມ່ພີ່ນ້ອງຢູ່ດີມີແຮງໝົດທຸກຄົນເດີ ພີ່ນ້ອງເດີ. ຕໍ່ຕົວເຈົ້າກໍພອນ ບໍ່ ເຂົາເຈົ້າໄປຊື້ເອງ ເລີພອນນະ 30 30 ອັນນີ້ເອົາໄວ້ເຕີມບັດບໍ່? ເຈົ້າເອົາໄວ້ເຕີມບັດ ຂອບໃຈເດີ ໄມ່ໄດ້ໃຫ້ຊື້ພອນເດີ ເອົາໄປເຕີມບັດ ເຕີມບັດເຕີມເງິນ. ເດືອນໜ້າຈັ່ງຊິເຮົາມາຫາເມີອີກ. ທຸກຄົນ ສ່ຳນີ້ແຫຼະເນາະ. ໂດຍ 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 ຖືເລກມື້ແລງເດີ.